ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ສືບຕໍ່ລົງເຜີຍແຜ່ການສ້າງນະຄອນຫຼວງວຽງຈັນສະອາດ ຢູ່ເມືອງນາຊາຍທອງ, ເຊິ່ງເປັນເມືອງສຸດທ້າຍຂອງການລົງເຜີຍແຜ່ວຽກງານດັ່ງກ່າວ. ການລົງເຜີຍແຜ່ຄັ້ງນີ້ໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2025 ຢູ່ທີ່ເມືອງນາຊາຍທອງ, ໂດຍການເຂົ້າຮ່ວມຂອງທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ທ່ານ ພູວອນ ພົງລາດແກ້ວ ຮອງເຈົ້າເມືອງນາຊາຍທອງ, ມີຫົວໜ້າຫ້ອງການອ້ອມຂ້າງ, ນາຍບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ພອນເພັງ ໂຄດປັນຍາ ຫົວໜ້າຂະແໜງຄຸ້ມຄອງຄວາມສະອາດໃນຕົວເມືອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຫຼື ຄບຕ ໄດ້ນຳສະເໜີກ່ຽວກັບຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ, ເຊິ່ງໄດ້ຍົກໃຫ້ເຫັນຈຸດປະສົງ, ຫຼັກການ, ເປົ້າໝາຍຂອງການສ້າງນະຄອນຫຼວງວຽງຈັນສະອາດ, ໂດຍສະເພາະແປດເປົ້າໝາຍຄື ສ້າງເສັ້ນທາງສະອາດ, ເຄຫາສະຖານສະອາດ, ພາຫະນະສະອາດ, ສາທາລະນຸປະໂຫຍດສະອາດ, ໂຮງຈັກໂຮງງານສະອາດ, ການບໍລິໂພກສະອາດ, ນ້ຳສະອາດ ແລະ ທ້ອງຟ້າສົດໃສ. ພ້ອມນີ້ຍັງໄດ້ຍົກໃຫ້ເຫັນໜ້າທີ່ ແລະ ພັນທະຂອງຊາວນະຄອນຫຼວງວຽງຈັນ, ເຊິ່ງຜູ້ທີ່ມີເຮືອນ, ຮ້ານ, ສຳນັກງານອົງການທີ່ຕິດແຄມທາງ ມີພັນທະປະກອບສ່ວນຮັກສາ ແລະ ເຮັດອະນາໄມພື້ນທີ່ສາທາລະນະ ຢູ່ຂອບເຂດອ້ອມຮອບຂອງຕົນໃຫ້ສະອາດຢູ່ສະເໝີ, ເຂົ້າຮ່ວມໃນການສ້າງຂະບວນການອອກແຮງງານລວມເຊັ່ນ ອອກແຮງງານລວມວັນເສົາ, ຊົ່ວໂມງວຽງຈັນສະອາດທຸກໆວັນພຸດ, ສັບປະດາວຽງຈັນສະອາດ ຫຼື ວັນສຳຄັນຂອງພັກຂອງຊາດ ແລະ ງານອື່ນໆ, ອອກແຮງງານລວມວັນເສົາ, ກຳນົດຕອນເຊົ້າ 6 ໂມງ 00 ເຊິ່ງເປັນວຽກປົກກະຕິໃຫ້ແຕ່ລະພາກສ່ວນຮັບຜິດຊອບຊົ່ວໂມງວຽງຈັນສະອາດ, ກຳນົດເຮັດອະນາໄມຂອບເຂດຄວາມຮັບຜິດຊອບຂອງຕົນທຸກໆຕອນເຊົ້າວັນພຸດ ແຕ່ 5 ໂມງ 00 ຫາ 6 ໂມງ 00, ສັບປະດາວຽງຈັນສະອາດ, ກຳນົດເອົາເດືອນເມສາ ແຕ່ວັນທີ 1 ຫາ 7 ຂອງທຸກປີ ເພື່ອອະນາໄມຕົວເມືອງໃຫ້ມີຄວາມສະອາດ ແລະ ເປັນລະບຽບຮຽບຮ້ອຍ ຕ້ອນຮັບວັນບຸນປີໃໝ່ລາວ. ສຳລັບສະຖານທີ່ສາທາລະນະ, ໂດຍສະເພາະຕະຫຼາດ, ຄິວລົດເມ, ໂຮງຮຽນ, ໂຮງໝໍ, ສຳນັກງານອົງການ ແລະ ອື່ນໆ, ກຳນົດເອົາການເຮັດອະນາໄມສອງຄັ້ງຕໍ່ເດືອນຂອງວັນສຸກ. ທັງນີ້ກໍເພື່ອສືບຕໍ່ສ້າງນະຄອນຫຼວງວຽງຈັນໃຫ້ເປັນຕົວເມືອງທີ່ໜ້າຢູ່, ຍືນຍົງ, ອັດສະລິຍະ, ສົມເປັນນະຄອນຫຼວງຂອງປະເທດ, ຕາມມະຕິກອງປະຊຸມໃຫຍ່ຄັ້ງທີ 6 ແລະ 7 ຂອງອົງຄະນະພັກນະຄອນຫຼວງວຽງຈັນໄດ້ກຳນົດໄວ້, ເພື່ອເຮັດໃຫ້ຕົວເມືອງມີສະພາບແວດລ້ອມທີ່ດີ, ບັນລຸແປດຕົວຊີ້ວັດສະອາດ ແລະ ເພື່ອຊີ້ນຳໃຫ້ເຫັນເຖິງພັນທະໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງທຸກພາກສ່ວນ ແລະ ພົນລະເມືອງທຸກຄົນທີ່ດຳລົງຊີວິດຢູ່ນະຄອນຫຼວງວຽງຈັນ.